ແລ້ວເນາະວ່າ ສຳລັບນັກຈອບຈ້ອງຂອງເຮົາກໍເປັນນັກຈອບຈ້ອງທີ່ມີຄວາມຊຳນິຊຳນານ ຫຼືວ່າຊ່ຽວຊານ, ເຊິ່ງກໍເປັນທີມຈອບຈ້ອງຈາກກອງຮ້ອຍ 306 ກອງພັນໃຫຍ່ 703 ກອງບັນຊາການທະຫານອາກາດ ເພື່ອຮ່ວມກັນພ້ອມກັບບັນດາທ່ານໃນການສະເຫຼີມສະຫຼອງການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນຄັ້ງນີ້ ທີ່ນະຄອນຫຼວງວຽງຈັນຂອງພວກເຮົາໄດ້ຮັບກຽດເປັນເຈົ້າພາບ. ບັນດາທ່ານຈະໄດ້ຕ້ອນຮັບນັກໂດດຈ້ອງທັງສາມທ່ານກັບຊຸດທຳອິດ. ເລີ່ມມາແລ້ວ, ພວກເຮົາມາກະກຽມຕ້ອນຮັບທັງສາມທ່ານພ້ອມດ້ວຍທຸງທັງສາມຜືນ. ບັນດາທ່ານແຂກທີ່ມີກຽດ ແລະ ນະໂອກາດນີ້ ເຮົາຈະພ້ອມກັນໃນການຕ້ອນຮັບທັງສາມສະຫາຍ ທີ່ຈະໄດ້ນຳເອົາທຸງຊາດ ແລະ ກໍທຸງສັນຍະລັກສັດນຳໂຊກຂອງງານກິລາ ພ້ອມດ້ວຍທຸງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ລົງມາຢ່າງສົມບູນແບບ ແລະ ສຳລັບຜູ້ທຳອິດແມ່ນຮ້ອຍໂທ ອຽນ ພັນທອງ ຖິ່ນກຳເນີດແຂວງໄຊສົມບູນ ນຳທຸງຊາດລົງມາສູ່ສະໜາມກິລາແຫ່ງຊາດແຫ່ງນີ້. ໂອ້ ຂໍສຽງຕົບມືດັງໆ ເພື່ອເປັນການຕ້ອນຮັບທ່ານທຳອິດທີ່ລົງມາພ້ອມກັບທຸງຊາດລາວ ແລະ ຜູ້ທີສອງແມ່ນ ຮ້ອຍຕີເອີບ ນ້ອຍມະນີວອນ ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ ເປັນຜູ້ນຳທຸງສັນຍະລັກສັດນຳໂຊກ ແລະ ຜູ້ທີສາມແມ່ນຮ້ອຍໂທ ຕິດ ສຸລິນທອນ ຖິ່ນກຳເນີດເມືອງຊຳ ແຂວງຫົວພັນ ນຳເອົາທຸງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ລົງມາສູ່ສະໜາມຢ່າງເປັນທາງການ. ສົມບູນແບບໃນຕອນນີ້ ຂໍສຽງຕົບມືດັງໆຈາກບັນດາທ່ານ ເພື່ອເປັນການຕ້ອນຮັບຄະນະນັກໂດດຈ້ອງທັງສາມ ລົງມາແລ້ວ. ຜູ້ທຳອິດ ຮ້ອຍຕີນາງຕີຕາ ນັນທະບົວລະສີ ຖິ່ນກຳເນີດບ້ານເຄິງ ເມືອງພູກູດ ແຂວງຊຽງຂວາງ. ສຳລັບຜູ້ທີສອງ ຮ້ອຍຕີນາງສຸພາພອນ ພົມມະວົງ ຖິ່ນກຳເນີດເມືອງແປກ ແຂວງຊຽງຂວາງ ແລະ ຜູ້ທີສາມ ຮ້ອຍຕີນາງຄຳມີ ຈັນດາລາ ຖິ່ນກຳເນີດເມືອງຄຳ ແຂວງຊຽງຂວາງ. ສຳລັບທ່ານທີຫ້າ ມາພ້ອມກັບທຸງທິວສີຟ້າ ສິບເອກ ນາງພອນແກ້ວ ວິໄລກອນ ຖິ່ນກຳເນີດເມືອງນ້ຳບາກ. ຕອນນີ້ພວມບິນເມີນຢູ່ເທິງເວ ຫາພ້ອມທີ່ຈະລົງສູ່ສະໜາມ ກັບພອນແກ້ວ ວິໄລກອນ ຈາກເມືອງນ້ຳບາກ ແຂວງຫຼວງພະບາງ. ບັນດາທ່ານ ທີໜຶ່ງແມ່ນສິບເອກ ວິລະກອນ ພັນວົງສາ ເຊິ່ງຖິ່ນກຳເນີດແມ່ນເມືອງສີໂຄດຕະບອງ ແລະ ຢູ່ນະຄອນຫຼວງວຽງຈັນເຮົານີ້ເອງ ແລະ ຜູ້ທີສອງ ສິບເອກ ສົມໄຊ ພັນວິໄລ ຖິ່ນກຳເນີດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ຜູ້ທີສາມ ສິບເອກ ບຸນທະວີ ສຸວັນນະລາດ ຖິ່ນກຳເນີດເມືອງຈອມເພັດ ແຂວງຫຼວງພະບາງ. ຜູ້ທີສີ່ແມ່ນສິບເອກ ຫັດຖະພອນ ປານທອງດີ ຖິ່ນກຳເນີດເມືອງສັງທອງ ນະຄອນຫຼວງວຽງຈັນ ແລະ ຜູ້ທີຫ້າ ສິບເອກ ສຸວັນນະເລດ ແຈ່ມສັກດາ ຖິ່ນກຳເນີດເມືອງທ່າແຂກ ແຂວງຄຳມ່ວນ. ແຕ່ລະທ່ານໄດ້ປະທັບຈ້ອງລົງມາດ້ວຍຄວາມສວຍງາມ ແລະ ສົມບູນແບບ ລົງມາຮອດ ແມ່ນຫາຊິຮອດຕັ້ງທີ່ໜ້າທີ່ນັ້ນ ແນບໃຈຟັງຟັງ. ຕອນນີ້ຄະນະນັກໂດດຈ້ອງຮອບ ພັນຕີນາງ ບຸນເນົາ ຈັນທະລາ ຖິ່ນກຳເນີດເມືອງນ້ຳບາກ ແຂວງຫຼວງພະບາງ ພ້ອມດ້ວຍຮ້ອຍໂທ ນາງ ທັງມະນີ ອິນທະພັນ ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ. ຍິນດີຕ້ອນຮັບ. ຳລັງຈະລົງມາຮອດພື້ນກັບທຸງຫານ ສະຫຼັບສັກສີທີ່ມີຄວາມສວຍງາມ ເອກອ້າງໃຫ້ແກ່ການຕ້ອນຮັບງານມະຫະກຳກິລາແຫ່ງຊາດຄັ້ງທີ 12 ສິດເອກນັນ ນິພະພາ ພູເຫຼືອງຄຳ ທີມກຳເນີດເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ບັນດາທ່ານແຂກທີ່ມີກຽດ ແລະ ນັ້ນກໍເປັນຮອບທີສີ່ເນາະ. ແລະ ຕອນນີ້ນັກໂດດຈ້ອງຂອງເຮົາກໍໃກ້ທີ່ຈະລົງມາສູ່ສະໜາມແລ້ວ. ຜູ້ທຳອິດແມ່ນຮ້ອຍໂທ ອາຊາວ ຊົງໄຊດາ ທີມກຳເນີດເມືອງວັງວຽງ ແຂວງວຽງຈັນ. ແລະ ຜູ້ທີສອງ ສິດເອກ ຫັດສະດີ ດວງບຸບຜາ ທີມກຳເນີດເມືອງສຸຂຸມາ ແຂວງຈຳປາສັກ. ແລະ ຜູ້ທີສາມ ສິດເອກ ສອນໄຊ ບຸນຈະເລີນ ທີມກຳເນີດເມືອງທ່າແຂກ ແຂວງຄຳມ່ວນ. ແລະ ຜູ້ທີສີ່ ສິດເອກ ສົມພົງ ຫອມສົມບັດ ທີມກຳເນີດເມືອງໄຊພູທອງ ແຂວງສະຫວັນນະເຂດ. ແລະ ຜູ້ທີຫ້າ ແລະ ຍັງເຫຼືອອີກໜຶ່ງສະຫາຍທີ່ຈະໄດ້ນຳເອົາທຸງຫານລົງມາສູ່ສະໜາມກິລາແຫ່ງຊາດຫຼັກ 16 ແຫ່ງນີ້ຢ່າງສະຫງ່າງາມ, ເຊິ່ງຜູ້ທີຫົກແມ່ນ ສິດເອກ ສິນ ສີສົມພອນ ທີມກຳເນີດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຄອບສາມຈຳເປັນທີ່ຮຽບຮ້ອຍ. ຄວາມເຫີນເວຫາຢູ່ໃນຂະນະນີ້ປະກອບມີຫົກສະຫາຍ ໂດດໃນຄວາມສູງ 2,000 ແມັດ. ມາພ້ອມກັນຕ້ອນຮັບຄະນະສຸດທ້າຍນຳກັນ ຫົກສະຫາຍດ້ວຍກັນທີ່ບິນເບີນລົງມາໃນຕອນນີ້. ສະຫາຍພັນໂທ ທອງສອນ ສິງສະຫວັນ ທີມກຳເນີດເມືອງໄຊ ແຂວງອຸດົມໄຊ ເຊິ່ງເປັນຊູເປີບອຍນັກໂດດຈ້ອງໃນມື້ນີ້ ລົງມາເປັນທ່ານທຳອິດ. ແລະ ທ່ານທີສອງ ພັນຕີ ທິບແກ້ວ ພາວິໄຊ ທີມກຳເນີດເມືອງຊຳເໜືອ ແຂວງຫົວພັນ ເປັນຊູເປີບອຍນັກໂດດຈ້ອງເຊັ່ນດຽວກັນ. ແລະ ຜູ້ທີສາມ ພັນຕີ ນວນສີ ທິບວິໄຊ ທີມກຳເນີດເມືອງແປກ ແຂວງຊຽງຂວາງ ສັງກັດຢູ່ກອງພັນໃຫຍ່ 702. ແລະ ຕອນນີ້ຍັງເຫຼືອອີກສາມສະຫາຍ. ຂໍສຽງຕົບມືດັງໆ ຕ້ອນຮັບຄະນະນັກໂດດຈ້ອງທັງໝົດໃນໂອກາດນີ້ດ້ວຍ. ບັນດາທ່ານແຂກທີ່ມີກຽດ, ທ່ານສຸພາບສະຕີ ແລະ ທ່ານສຸພາບບຸລຸດ, ເພື່ອເປັນການຕ້ອນຮັບ ແລະ ສະແດງຄວາມຊົມເຊີຍຕໍ່ນັກໂດດຈ້ອງຂອງພວກເຮົາ. ລຳດັບຕໍ່ໄປ, ຮອງນະຄອນຫຼວງວຽງຈັນ, ປະທານຈັດງານ, ຮຽນເຊີນທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜອງເມກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຮ່ວມ, ໄດ້ໃຫ້ກຽດລົງມອບສໍ່ດອກໄມ້ໃຫ້ກັບນັກໂດດຈ້ອງກອງຮ້ອຍ 306, ກອງພັນໃຫຍ່ 703, ກອງບັນຊາການທະຫານອາກາດ. ຂໍສຽງຕົບມືຕ້ອນຮັບດ້ວຍ. ປະທານທັງສອງກໍເປັນປະທານຮ່ວມໃນການຈັດງານມະຫະກຳກິລາແຫ່ງຊາດຄັ້ງທີ ນະຄອນຫຼວງວຽງຈັນເກມ 2025. ຕອນນີ້ຂໍອະນຸຍາດຮຽນເຊີນທ່ານປະທານ ແລະ ປະທານຮ່ວມຈັດງານ ພັນເອກ ທອງສະລິນ ມັງໜອງເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ປະທານຮ່ວມ.